ເຄື່ອງມົ້ວສຸມເຜີຍແຜ່ນິຕິກຳໃຕ້ກົດໝາຍວຽກງານຄຸ້ມຄອງຂອບເຂດສະຫງວນທາງຫຼວງ ແລະ ການຄຸ້ມຄອງການປຸກສ້າງ ຂະແໜງການໂຍທາທິການ ແລະ ຂົນສົ່ງ ໃຫ້ພາກສ່ວນທີ່ກ່ຽວຂ້ອງເຈັດຕົວເມືອງພາຍໃນແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ມັງກອນ 2026 ທີ່ຫ້ອງປະຊຸມຫ້ອງວ່າການເມືອງທ່າພະບາດ ພາຍໃຕ້ການເປັນປະທານຮ່ວມຂອງທ່ານ ກອນ ຫຼວງພີທັກ ຮອງປະທານຄະນະກຳມະການປົກຄອງເມືອງທ່າພະບາດ, ທ່ານ ໄຄທອງ ຄຳສູນທອນ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງຂັ້ນແຂວງ, ເມືອງ, ບັນດາບໍລິສັດລັດວິສາຫະກິດ ຕະຫຼອດຮອດເລຂາພັກບ້ານພາຍໃນເທດສະບານເມືອງທ່າພະບາດເຂົ້າຮ່ວມ. ໃນພິທີ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງຈາກພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຂຶ້ນຜ່ານລັດຖະດຳລັດຂອງລັດຖະບານ ສະບັບເລກທີ 185 ວ່າດ້ວຍເຂດສະຫງວນຂອງທາງຫຼວງ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ກົມເຄຫະ ແລະ ຜັງເມືອງ ວ່າດ້ວຍການຄຸ້ມຄອງການປຸກສ້າງ ໃຫ້ກັບບັນດາຜູ້ເຂົ້າຮ່ວມໄດ້ຮັບຊາບ. ຈຸດປະສົງໃນການຈັດກອງປະຊຸມຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້ເຂົ້າໃຈເພີ່ມເຕີມແກ່ບັນດາຄະນະອະນຸກຳມະການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງໃນດ້ານຕ່າງໆ ທີ່ຕິດພັນກັບວຽກງານທີ່ກ່ຽວຂ້ອງ ໃນການກຳນົດຫຼັກການລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງຕິດຕາມກວດກາເຂດສະຫງວນຂອງທາງຫຼວງ ເພື່ອບໍ່ໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຄອບຄອງ, ທຳລາຍໂຄງປະກອບ, ສິ່ງປະກອບ ແລະ ສິ່ງປ້ອງກັນຄວາມປອດໄພຂອງທາງຫຼວງ ຫຼື ກໍ່ສ້າງໃດໜຶ່ງໃນເຂດສະຫງວນຂອງທາງຫຼວງ ໂດຍບໍ່ໄດ້ຮັບອະນຸຍາດ. ທັງນີ້ກໍເພື່ອແນໃສ່ເຮັດໃຫ້ວຽກງານຄຸ້ມຄອງເຂດສະຫງວນມີປະສິດທິພາບ, ປະສິດທິຜົນ ແລະ ປົກປັກຮັກສາສິ່ງແວດລ້ອມ, ພ້ອມທັງຮັບປະກັນການຈະລາຈອນມີຄວາມສະດວກປອດໄພ, ວ່ອງໄວ, ມີຄວາມສວຍງາມ, ເປັນລະບຽບຮຽບຮ້ອຍ, ມີເອກະລັກກົມກືນກັບສະພາບແວດລ້ອມອ້ອມຂ້າງ ແລະ ຖືກຕ້ອງຕາມແຜນຜັງເມືອງ. ພ້ອມນີ້ໃນກອງປະຊຸມ ບັນດາແຂກທີ່ເຂົ້າຮ່ວມຍັງໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ພ້ອມທັງສະເໜີບັນຫາບາງດ້ານ ເພື່ອຮັບຟັງການອະທິບາຍຊີ້ແຈງຈາກຄະນະປະທານ ແລະ ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງຂອບເຂດສະຫງວນທາງຫຼວງ ແລະ ການຄຸ້ມຄອງການປຸກສ້າງພາຍໃນເມືອງ ໄດ້ຮັບການຈັດຕັ້ງປະຕິບັດຖືກຕ້ອງສອດຄ່ອງ, ມີຄວາມເປັນເອກະພາບ ແລະ ຫັນເຂົ້າສູ່ດຳລັດ ແລະ ນິຕິກຳໃຕ້ກົດໝາຍທີ່ຂັ້ນເທິງວາງອອກເທື່ອລະກ້າວ.